ມື້ນີ້ຂ້ອຍຊິພາພວກເຈົ້າມາເບິ່ງໄອເດຍສ້າງບ້ານຕົ້ນໄມ້ຂອງອ້າຍສົມຫວັງ. ວິວນີ້ໂຄດງາມເລີຍ, ເຫັນແລ້ວຂ້ອຍກໍຢາກໄປນຳລາວ. ທຳອິດລາວກໍໄປຍ່າງປ່າທຳມະດານີ້ແຫຼະ, ພໍດີມາຮອດຈຸດນີ້ລະວິວມັນງາມແຮງ, ລາວກໍເລີຍຄິດວ່າຖ້າມີບ້ານຕົ້ນໄມ້ຊົມວິວນີ້ຄືຊິງາມ, ລາວກໍເລີຍຕັດສິນໃຈເຮັດທັນທີເລີຍ. ລາວກໍໄປຕັດໄມ້ມາປະກອບເປັນປະຕູກ່ອນທຳອິດນີ້. ຫຼັງຈາກທີ່ລາວຕິດຕັ້ງປະຕູແລ້ວ ລະລາວກໍຊິໄປເລືອກໄມ້ຕັດໄມ້ຕໍ່ ເອົາໂຕທີ່ມັນແຂງໆ ເພາະວ່າລາວຊິເອົາມາເຮັດພື້ນມັນ ບ່ອນນັ່ງ ບ່ອນນອນ ບ່ອນຢືນຫັ້ນນະ. ລະກໍຟ້າວມາເຮັດພື້ນເຮືອນຕໍ່. ລາວບອກຂ້ອຍວ່າເຮັດນີ້ສາມມື້ສາມຄືນພຸ້ນໃດ໋. ໄດ້ພື້ນລະກໍລອງນັ່ງເບິ່ງ ພໍຊິນອນໄດ້ຢູ່ບໍ່. ອ້າຍສົມຫວັງນີ້ລາວເປັນສະຖາປະນິກເກົ່າໃດ໋, ການຄິດໄລ່ທຸກຢ່າງນີ້ແມ່ນຢູ່ໃນຫົວລາວເບິດ. ທຸກຢ່າງນີ້ລາວເຮັດແຂ່ງກັບເວລາໃດ໋ ເພາະວ່າແລງມາລະຫິມະມັນຊິຕົກ ມັນໜາວລະມັນກະເຮັດຍາກ. ແຕ່ປານນັ້ນລາວກະຍັງບໍ່ຫຍໍ້ທໍ້ໃດ໋, ທັງເຮັດທັງຖ່າຍວິດີໂອໄປນຳ. ມາຮອດຕອນນີ້ລາວກະເລີ່ມປະກອບຝາ ໄດ້ຝາມາລະ. ລາວຄິດໄລ່ມາເບິດແລ້ວວ່າເຮັດພື້ນເຮັດຝາ ລະກະຈັ່ງໄປເຮັດຫຼັງຄາຕາມຫຼັງ ມັນຈັ່ງແຂງແຮງ. ເຮັດແຕ່ລຸ່ມຂຶ້ນເທິງ. ລາວເປັນສະຖາປະນິກເກົ່າ ຜັນໂຕໄປເປັນນັກເດີນປ່າ ນັກສຳຫຼວດ. ສຸດທ້າຍລາວກະປິດຊ່ອງວ່າງຕາມຮູໄມ້ ບໍ່ໃຫ້ລົມພັດເຂົ້າມາຍາມແລງຫັ້ນນະ ມັນຊິໜາວ. ແລ້ວລະກະສະບາຍແລ້ວ ບາດນີ້ນັ່ງກິນລົມຊົມວິວໄປ. ວິວນີ້ກະໂຄດງາມເລີຍທີ່ສຸດ, ເຫັນແລ້ວຂ້ອຍກະຢາກໄປນຳລາວ. ອ້າຍສົມຫວັງນີ້ເພິ່ງພາໄດ້ອີ່ຫຼີ.